ບາຍດີ ສະບາຍດີພີ່ນ້ອງ ໄປຢາມບັງກຸ້ງຕອນເຊົ້າ ໃສ່ໄວ້ແຕ່ຕອນແລງວານນີ້ ຕອນເຊົ້າໄປຢາມເນາະພີ່ນ້ອງເນາະ. ຝາກຕິດຕາມກົດໄລກົດແຊຊ່ອຍແສງມະນີແດ່ເດີ ທາງຊ່ອງຢູທູບ ແສງມະນີຖິ່ນວົງແສນ ກຳລັງພະຍາຍາມວ່າຊິໄດ້ສ່ຳໃດເນາະພີ່ນ້ອງເນາະ. ໄປເບິ່ງໄປຊົມນຳກັນເລີຍເນາະພີ່ນ້ອງ. ກະບັງກຸ້ງ ວິທີຫາກິນແບບບ້ານໆເຮົາ ໃສ່ນ້ຳຫ້ວຍໃຫ້ຫຼານຊາຍໄປກ່ອນແລ້ວ. ແກ້ວອຸດອນ ຫຼືວ່າຊື່ເລ່ນຊື່ບ່າວຕົ້ມ. ຝາກຕິດຕາມກົດໄລກົດແຊເດີ. ເອົາໄປເບິ່ງນຳກັນເລີຍພີ່ນ້ອງ ເພິ່ນໃສ່ແບບໃດ. ລົງນ້ຳເລີຍຕິອ້າຍ? ໄປເລີຍ ຍ່າງອ້ອມມາທາງນັ້ນເລີຍບໍ່? ໂອ້ ເພິ່ນລົງຢາມໄປທາງນີ້ພີ່ນ້ອງ. ເພິ່ນລັກພາກນັ້ນໄປໄວ້ຄານີ້ ລຸຍເລີຍພີ່ນ້ອງ. ໂອ້ ຍົກຂຶ້ນ ຍົກຂຶ້ນ ນັ້ນໆ ເຫັນບໍ່ພີ່ນ້ອງ ເຫັນບໍ່? ໂອ້ ມາພີ້ ມາພີ້ ໂອ້ ຖືໄດ້ ຖືໄດ້ ໂຊກ່ອນ. ຢາມຕໍ່ ຢາມຕໍ່ພີ່ນ້ອງ ຊິໄດ້. ໂອ້ ໄດ້ເຫັນບໍ່ພີ່ນ້ອງ ເຫັນບໍ່ ເຫັນບໍ່? ກະບັງກຸ້ງພີ່ນ້ອງ ນີ້ໆ ກະບັງກະຕຸກນ້ຳດື່ມເຮົານີ້ນະ ປາດແລ້ວກະເອົາ ດຽວຄໍມັນເຂົ້າໄປທາງໃນຫັ້ນ ຂັດໄວ້ ຂັດໜ້າຂັດຫຼັງນີ້. ກະເອົາໃສ່ຫຼາຍອັນເດ້ພີ່ນ້ອງ ຈັ່ງໄດ້ກິນເນາະ. ນີ້ ໃສ່ຫຼາຍບັ້ງຫັ້ນແຫຼະ ເພິ່ນໃສ່ເປັນ 20 ປາຍ ເມືອລະກະທອກລະ. ມາ ຂຶ້ນມາ ນີ້ ສອງບັ້ງແລ້ວພີ່ນ້ອງ ສອງບັ້ງແລ້ວ. ເປັນຫຍັງເພິ່ນຈັ່ງໃສ່ອັນນີ້ ເພື່ອໝາຍໃຫ້ມັນລອຍ ວ່າເວລາເຮົາມາຢາມ ນ້ຳຂຶ້ນມັນກະ ເພາະວ່າເຮົາສຽບນີ້ມັນລິບນ້ຳເດ້ພີ່ນ້ອງ. ເຮົາຊິເບິ່ງໂຟມນີ້ ເບິ່ງປ້ອມອັນນີ້ເດ້ ໃຫ້ມັນລອຍຢູ່ ມັນກະເບິ່ງງ່າຍເນາະ. ເບິ່ງນຳກັນເລີຍເນາະພີ່ນ້ອງເນາະ. ຝາກຕິດຕາມກົດໄລກົດແຊຊ່ອຍແສງມະນີແດ່ເດີ. ນາແຄມຫ້ວຍ ຫ້ວຍແຄມນາ. ໂອ້ ມີຮອດມອງອີກບາດນີ້ ມອງຂອງເຂົານີ້. ອ້າວ ນີ້ວິທີໃສ່ເພິ່ນ ເພິ່ນໃສ່ແບບນີ້ເດີພີ່ນ້ອງ ໃສ່ແບບນີ້ ເພິ່ນໃສ່ນີ້ ນີ້ ນີ້ ປົມມັນເຮັດຟອມລອຍໄວ້ຢູ່ນີ້ພີ່ນ້ອງ. ເຮົາມາຢາມເຮົາກໍເຫັນຕົວນີ້ ເພາະມັນຈົມນ້ຳພີ້ນະ. ນີ້ ນີ້ ຕົວນີ້ ເບິ່ງໄວ້ເນາະພີ່ນ້ອງເນາະ. ມັນຊິໄດ້ຢູ່ໃນ ໂອ້ ບັ້ງໃຫຍ່ແທ້ນີ້ນະ. ຄົນໃສ່ຢູ່ຝັ່ງນັ້ນພຸ້ນເດ້ ຢູ່ຟາກຫ້ອງ. ເບິ່ງເດີພີ່ນ້ອງເດີ ລຸ້ນຄືກັນຊິໄດ້ຫຼາຍປານໃດ. ໂອ້ ບັ້ງນ້ອຍຢູ່ ມັນກະສົມນ້ອຍຢູ່ເດ້ນີ້. ເຫັນບໍ່ພີ່ນ້ອງ? ນີ້ກະບັ້ງນ້ອຍໆເນາະ. ພາກ້ອງຕົກຕົງນີ້ແລ້ວຊາດແລ້ວເນາະ. ເບິ່ງ ປຽກແລ້ວ ປົດລອງເທົ້າ ປົດເກີບ. ໂອ້ຍ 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 ລຸ້ນນຳກັນອີກບັ້ງນີ້. ໂອ້ ປຽກແທ້ ປຽກແທ້ ຄືສັ່ນແທ້ບ່ອນໃສ່. ຊິໄດ້ ຊິໄດ້ ຊິໄດ້. ເຫັນບໍ່ພີ່ນ້ອງ ມີທັງກຸ້ງ ມີທັງປາ. ກໍບໍ່ຫຼາຍດອກ ແຕ່ວ່າເອົາໃສ່ຫຼາຍອັນເອົາ. ແຕ່ຈັ່ງໃດກໍມື້ນີ້ແລ້ວ ແລ້ວຍ້ອນຢູ່ແລ້ວ ຄາບເຊົ້າມື້ນີ້ນະ ຫຼາຍອັນ ຫຼາຍບັ້ງ. ທາງພຸ້ນບໍ່ມີຕິ ບໍ່ເຫັນ. ນີ້ ເຫັນບໍ່ ເພິ່ນລຸຍເລີຍ ເຈົ້າຂອງເພິ່ນ ເຈົ້າຂອງຄົນໃສ່ເພິ່ນລຸຍເລີຍເດ້. ຝັ່ງນັ້ນເຊັດກ້ອງ ໜ້າກ້ອງມົວ. ເອົາ ລຸ້ນນຳກັນເນາະພີ່ນ້ອງ ຝາກຕິດຕາມ ກົດໄລ ກົດແຊຊ່ອຍແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບ. ອ້າວ ບາດນີ້ຖອກອອກເບິດແລ້ວພີ່ນ້ອງເອີຍ ໄດ້ສ່ຳນີ້ແຫຼະ. ໄດ້ໜ້ອຍໜຶ່ງຕິ. ນີ້ ນີ້ ກ້ອງກໍຢາກມົວເນາະ ຖ່າຍຍາມເຊົ້ານີ້ ໝອກຕົກຖືກມັນຢາກມົວໜ້າກ້ອງກໍໄດ້. ອ້າວ ເຫັນບໍ່ ເຫັນບໍ່ ນີ້ ນີ້ ໄດ້ສ່ຳນີ້ແລ້ວນີ້. ເຂົາປູກທີ່ສັງເຂົາເມົາ.